ໂອ້ຍ ໝໍທົງລູກຫຼາຍ ແລ້ວກໍຫຼົກຫົວ ໃສ່ຖົງເສື້ອໃຫ້ອີ່ຫຼາຍ ບໍ່ແມ່ນ. ເອົ້າ ຄືວ່າໃສ່ຖົງ ແມ່ນໃຜຊິໄປ? ກະທີ ມາແຕ່ບຸນແລ້ວ ມັນເບິດແລ້ວເດ້ 1,000 ຫັ້ນ ຊິມາຂໍອີກ 1,000. ເອົ້າ ຂໍ 1,000 ເທົ່ານັ້ນ. ໂອ້ຍ ຂໍ 1,000 ເທົ່ານັ້ນ. 1,000 ບາດພຸ້ນນະ. ໂອ້ ແມ່ນຄວາມລາວຫັ້ນແຫຼະ. ໂອ້ຍ ຊິເອົາອີ່ສັງເດ້ ຫຼາຍແທ້ໆ ຊິຊື້ນົມໃຫ້ລູກກິນ. ໂອ້ຍ ແຕ່ຄາວຍັງນ້ອຍບໍ່? ຄາວເດັກນ້ອຍຍັງນ້ອຍ. ເດັກນ້ອຍຍັງນ້ອຍ ມັນໃຫຍ່ເຕີບແລ້ວ ບໍ່ໄດ້ 1,000 ກໍບໍ່ໄດ້. ໂອ້ ມຶງຂໍຂີ້ຖີ່ເນາະ ບໍ່ໄປດອກ ຖ້າແລ່ຜູ້ໜຶ່ງ ແລ່ໄດ້ ແລ່ເຫຼືອມ ລະອອດ ບໍ່ເອົາດອກ ໄປຊະ. ຂໍເວົ້າແລ້ວເວົ້າ ຫ້ວຍ ໝໍທົງບໍ່ໄດ້ເວົ້າເຫຼືອໆ ແລ້ວກໍຊາຍລົດ ພວກສຽງດັງ ອົດບໍ່ລົນທົນບໍ່ໄດ້ເນາະ ໃສ່ຖົງເສື້ອໃຫ້ ຖືໄປ ໄປຊື້ຜູ້ໃດກໍໄປ. ເອີ ກໍແມ່ນ ແຕ່ວ່າ ອາໄສຖົງເສື້ອໃຫ້ໄປ ມັນກັບມາຄືນມາກິນຢູ່ເຮືອນອີກ. ໂອ້ຍ ກ້ອງກົ້ນຂຶ້ນອີກ ມັນເຫຼືອໃຈຫຼາຍ ອີ່ສັງບອກບໍ່ຟັງ ທັງທະແລວ່າ ເອີ ຕາຍ ເພິ່ນວ່າ ໄອ້ທີ ໄອ້ທີ ເຄື່ອງທອດນີ້ ເຄື່ອງແກມນີ້ ຊະມາໃໝ່ແທ້ອ້າຍ ວ່າ ອົດບໍ່ໄດ້ຄືກັນເດີ ໂຕນີ້ນີ້ອົດບໍ່ໄດ້. ເອົ້າ ເພິ່ນໄປຮື້ ຈະໄປຮື້ບໍ່? ບໍ່ໄດ້ຮື້ດອກ ກ້ອງກົ້ນຂຶ້ນໂລດຕິ ເຮົາກໍເຫັນເບິດຕິ. ບັດນີ້ເພິ່ນວ່າຈັ່ງໃດບັດນີ້ ເພິ່ນເຫັນນະ ເພິ່ນວ່າຈັ່ງໃດ? ເພິ່ນເຫັນວ່າ ຕາຍ ອ້າຍ ຄາວນັ້ນວ່າທະແລ ເຂົາວ່ານັ້ນຫົວເມືອຟາດ ອ້າຍ ບັກຖົ່ວງອກ ເຂົາມາທອດໃໝ່ແທ້ອ້າຍ ລີຫົວໄປຕິເນາະ. ມັນດຳ ມັນໃໝ່ ມັນດຳບໍ່? ມັນດຳ ຖົ່ວງອກດຳໂລດຕິ ເຫັນໜ້າກໍບັກຖົ່ວງອກດຳ ໂຢ. ມັນທອດໃໝ່ລະ ມັນທອດໃໝ່ລະ ອ້າຍກິນບໍ່ໄດ້ລະ ມັນຂົມ. ໂອ້ຍ ຂົມກໍອົດສາກິນໄປຕອນ ມຶງຢ່າຊິມາເວົ້າຫຼາຍ ຂົມມຶງກໍອົດກິນຕິ ຂອງມຶງມັກຕົວະ. ຮ້າຍຄືກັນໄດ໋ນີ້ ແຕ່ເວົ້າຊື່ໆກໍຍັງຮ້າຍໄດ໋ນີ້. ອໍ ມັນເຫຼືອໃຈແລ້ວ ຄືເຫັນມາມັນຢາກຮ້າຍ ຮ້າຍເລີຍ. ບໍ່ແມ່ນເວົ້າຊື່ໆ ບໍ່ ຮ້າຍນອມ ມັນໂພດຫຼາຍ. ເອີ ອັນນີ້ເປັນເລື່ອງຜົວຂໍເງິນເນາະ. ເລື່ອງຜົວຂໍເງິນ ລຸກໃສ່ຖົງເສື້ອໂລດ. ໂອ້ຍ ພິລຶກ ແມ່ທົງເລີຍ ຊິ ມັນເຫຼືອໃຈນີ້ ມັນບໍ່ຈັກຊິເຮັດ. ມັນຊິບໍ່ປັນຮັງອັນນັ້ນພຸ້ນບໍ່? ໂອ້ຍ ຈະຮັງບໍ່ຮັງລະ ບໍ່ມີຫຼາຍປານໃດດອກ. ໄປຫຼົກ ໄປຫຼົກໃສ່ຖົງໂສ້ ມັນຊິບໍ່ຫຍາປັນຮັງນົກກະຈອກພຸ້ນບໍ່? ອີ່ສັງກໍເອົາໃຫ້ເບິດແລ້ວ ຍັງແຕ່ນີ້ ເອີ ເອົາໄປຊະ ມັນແລ້ວໄປ ບໍ່ເອົາໄວ້ຈັກແນວດອກ ວ່າຊັ້ນແຫຼະ. ບາດຫຼົບມາວ່າຮື້ຂຶ້ນອີກ ຮື້ຂຶ້ນ ມາທອດໃໝ່ໂພດຈົນລຳເບິດ. ທັງໝູ່ຖາມວ່າເປັນຫຍັງຈັ່ງທອດໃໝ່ແທ້? ໂອ້ຍ ກໍທອດໃໝ່ຫັ້ນແຫຼ້ວ ໄຟມັນແຮງເນາະ ຄັນມັນໄຟແຮງມັນຕ້ອງໄໝ້ຊະວະ. ໄຟມັນແຮງໂພດ ມັນບໍ່ຄ່ອຍຈັກຫຼີໝໍ. ຕາຍ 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 ທະເລວ່າ. ເລື່ອງຂອງໃໝ່ນະນີ້ ເລື່ອງຜົວຂໍເງິນເນາະ. ມັນ ຂອບໃຈພີ່ນ້ອງເນາະ ຂອບໃຈພີ່ນ້ອງທີ່ເຂົ້າເບິ່ງເດີ. ອັນນີ້ແມ່ທົງເວົ້າສູ່ຟັງເນາະ ເລື່ອງຜົວ ແມ່ທົງໝໍເອັນ ບ້ານແສນຫາດນ້ອຍ. ແມ່ທົງຄົນງາມເດີ. ແມ່ຕຳແຍຕະວ່າ ແມ່ຕຳແຍກໍເປັນບໍ່ນີ້? ໂອ້ ໂອ້ຍ ເອົາເຂົາອອກລູກຫຼາຍຄົນເດ້. ໂອ້ ຊ້ຳຊິກິນໄກ່. ໂອ້ຍ ບໍ່ໄດ້ກິນດອກ ເອົາເປັນໂຕ. ໂອ້ ມາລ້ຽງໂລດ ມັດຂາມາໂລດ ມັດຂາມາໂລດ ມັດຂາຖິ້ມໃສ່ກະລາງເຮືອນ ຂັງໃສ່ຊຸມ ຂັງເສີຍ. ໂອ້ ໄດ້ລ້ຽງໄດ້ເກືອຍ້ອນ ໄດ້ລ້ຽງຍ້ອນທີ່ຄູ່ມື້ ເປັນໜໍ່ເປັນແໜງ ເປັນໜໍ່ເປັນແໜງໄປ. ໂອ້ ດີ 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 ດີ. ບໍ່ປະໝາດດອກ ກໍແມ່ນອີ່ຫຼີ. ໃນບ້ານເຮົານີ້ນັບຂຶ້ນແຕ່ຜົວລະອີ່ກອນອີ່ແກນ ຜູ້ໃດບອກລຸຍໆ ມັນເຈົ້າຕັດສາຍແຮ່ເບິດແມ່ນບໍ່? ໂອ້ຍ ກະລາເຂົາກໍວ່າ ໂອ້ຍ ໝາສີແມ່ມັນພໍຕະເພີຍແຮງຄັກ ໝາສີແມ່ມັນຮອດໂຄດ ມັນແມ່ນຕະໝໍ້. ແມ່ນແມ່ທົງເນາະ ແມ່ນແມ່ທົງ. ຂອບໃຈ ຂອບໃຈ.